300 400 500 ປະມານນີ້ເນາະ ໃນຮອບໜຶ່ງເນາະ ເກັບກຳໄລຮອບລະໜ້ອຍເນາະ ຮອບລະ 50 60 ຫຼຽນບໍ່ ກໍໂອເຄລະເນາະ. ໂອເຄທຸກຄົນເນາະ ມາ ດຽວຂ້ອຍຈະມາເລີ່ມວິເຄາະເລີຍເນາະ. ສຳລັບຕົ້ນທຶນ 400 ຫຼຽນນີ້ຈະໄປໄມ້ລະ 15 ຫຼຽນເດີເນາະ ມື້ເວັນນີ້ກໍໄປໄມ້ລະ 15 ຫຼຽນເນາະ. ເວັນນີ້ກໍໄປໄມ້ລະ 15 ຫຼຽນ ຖ້າວ່າເສຍເຮົາຈະຄູນເປັນ 30 ເສຍແລ້ວຈະຄູນເປັນ 60 ຄູນເປັນ 120 ເນາະ. ຖ້າວ່າບໍ່ພາດເກີນປະມານຫ້າໄມ້ເດີທຸກຄົນເດີເນາະ ປະມານສີ່ຫ້າໄມ້ ຖ້າວ່າເຮົາບໍ່ພາດເກີນງົບຂອງເຮົາເນາະ ຈະມີກຳໄລເດີ. ໃຫ້ທຸກຄົນເຂົ້າມາເບິ່ງເປັນກໍລະນີສຶກສາເນາະ ໃຜທີ່ວ່າຍັງມີງົບໜ້ອຍເນາະ ເຂົ້າມາເບິ່ງຂ້ອຍເທຣດກ່ອນກໍໄດ້ເນາະ. ຝຶກເທຣດເງິນເດໂມໄປນຳ ເນັ້ນເລື່ອງການບໍລິຫານທຶນເດີເນາະ ການເດີນເງິນໃຫ້ເປັນ. ໄມ້ທີໜຶ່ງໄປໜ້ອຍ ເສຍແລ້ວຈັ່ງຄູນເນາະ ບໍ່ໝາຍຄວາມວ່າຊິເດີນ all in all in ໄປເລື້ອຍໆບໍ່ໄດ້ເດ້ເນາະ. ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ. ຕາມທີ່ຂ້ອຍສັງເກດເບິ່ງກຣາຟໃນປັດຈຸບັນເດີທຸກຄົນເດີເນາະ ເຮົາສັງເກດເຫັນເລີຍເນາະ ຊ່ວງນີ້ນີ້ມັນເປັນແບບຂຶ້ນໆລົງໆ ຂຶ້ນໆລົງໆ. ສະບາຍດີອາຈານ. ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ. ມາທຸກຄົນເນາະ ອໍເດີນີ້ເດີ ໄປຈັກໄມ້ລະອາຈານ ໄປຈັກໄມ້ລະ? ຍັງ ຍັງ ຍັງເນາະ ອໍເດີນີ້ຈະເປັນອໍເດີແລກເດີ. ໂອເຄ ທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຕາມຊື້ເດີ ມາ ຂ້ອຍຈະຕາມຊື້ຂຶ້ນໄປເດີ ຕາມໄດ້ສວນໄດ້ເດີທຸກຄົນເດີ. ໃຜທີ່ຢາກເທຣດຕາມຂ້ອຍ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ວິເຄາະໄປນຳກັນ ເວລາເຮົາເສຍ ເຮົາຈະບໍ່ໂທດກັນເນາະ ອັນນີ້ເປັນສິ່ງທີ່ວ່າສຳຄັນຫຼາຍເນາະ. ມາ ສາເຫດທີ່ວ່າຂ້ອຍກົດຊື້ໃນອໍເດີນີ້ເດີທຸກຄົນເດີ ຂ້ອຍສັງເກດເບິ່ງເສັ້ນສີສົ້ມໂຕນີ້ເນາະ ມັນຕັດເສັ້ນສີຟ້າຂຶ້ນໄປເນາະ. ຖ້າວ່າມັນເປັນແນວໂນ້ມຂາຂຶ້ນເດີທຸກຄົນເດີ ມັນຈະຂຶ້ນໄປຂຽວຕໍ່ເນາະ ມັນຈະຂຶ້ນໄປຂຽວຕໍ່ໄດ້ເນາະ. ອໍເດີນີ້ກໍເລີຍຈັດໄປ. ຈັ່ງໃດ ອໍເດີແລກ ອໍເດີແລກແຮກໝານບໍ່? ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ. ສວຍ ອໍເດີແລກແຮກໝານທຸກຄົນເນາະ. ມາ ໄປກັນຕໍ່ ຄ່ອຍໆປັບເງິນເນາະ ຄ່ອຍໆປັ້ນຂຶ້ນໄປເນາະ. ເຮົາມີງົບ 400 ບໍ່ໝາຍຄວາມວ່າເຮົາຊິໄປ 50 ໄປໄມ້ລະ 100 ເລີຍ ບໍ່ແມ່ນເນາະ ໄປໄມ້ລະ 10 ປາຍຫຼຽນເນາະ. ເຮົາເສຍ ເຮົາຈັ່ງມີໂອກາດໃນການຄູນເງິນໄດ້ຫຼາຍໄມ້ເນາະທຸກຄົນເນາະ. ໂອເຄ ກັບມາເດີນເງິນປົກກະຕິ. ອໍເດີນີ້ ໂອເຄທຸກຄົນເນາະ ອໍເດີນີ້ຊື້ບາດໜຶ່ງເດີ. ໂອ້ ບໍ່ຄ່ອຍໝັ້ນໃຈເວີຍ ອໍເດີນີ້. ໂອ້ ລົງມາແດງ. ໝັ້ນໃຈຈານ ໝັ້ນໃຈ ມັນຕ້ອງຂຶ້ນຊື້ແນ່ນອນຈານ. ໂອເຄ ມາ ສາເຫດທີ່ວ່າກົດຊື້ທຸກຄົນເນາະ ຄືແນວໂນ້ມມັນກະໂຕນີ້ເນາະ ຍັງເປັນຂາຂຶ້ນຢູ່ເນາະ ແຕ່ວ່າມັນເປັນແທ່ງທຽນນ້ອຍເນາະ ມື້ກີ້ນີ້ມັນວິເຄາະຍາກເນາະ. ໂອ້ ເຫັນບໍ່ ເຫັນບໍ່ ມັນລົງມາແດງຕອນທ້າຍນະ ເສຍດາຍເນາະ. ເຫັນບໍ່ ແຮ່ງຂາຍເທລົງມາຕອນທ້າຍເນາະ ອໍເດີນີ້. ບໍ່ເປັນຫຍັງ ຖ້າວ່າເປັນໄປໄດ້ເນາະ ອໍເດີໃດທີ່ເຮົາໝັ້ນໃຈ ເຮົາຈັ່ງອອກກໍໄດ້. ອໍເດີນີ້ບໍ່ປານໃດເນາະ. ໂອເຄ ເຫັນບໍ່ ຖ້າວ່າມັນມີການປ່ຽນແປງຕອນທ້າຍເນາະ ມັນນິ່ງ ມັນເປັນແທ່ງທຽນທີ່ນ້ອຍເກີນໄປ ວິເຄາະຍາກ ສຳລັບຂ້ອຍເນາະ ວິເຄາະຍາກເນາະ. ຖ້າວ່າມັນເປັນແທ່ງທຽນທີ່ຊັດເຈນນີ້ ງາມໆເລີຍເນາະ ງາມໆເລີຍ ແທ່ງທຽນຊັດເຈນແບບນີ້ຂ້ອຍມັກເນາະ. ໂອເຄ ປັບເງິນເນາະ ເຫັນບໍ່ ຖ້າວ່າເຮົາພາດເນາະ ເຮົາກໍຍັງມີໂອກາດຄູນເງິນເນາະ ໄປ 15 ເສຍແລ້ວ ອໍເດີນີ້. ໂອເຄ ອໍເດີນີ້ທຸກຄົນ ຂ້ອຍຈະຕາມຊື້ເດີ ຕາມຊື້ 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 ອໍເດີນີ້. ຖ້າວ່າແຮ່ງຊື້ຂຶ້ນມາແບບນີ້ນະ ມີໂອກາດຂຶ້ນໄປຕໍ່ໄດ້ທຸກຄົນເນາະ ມີໂອກາດຂຶ້ນໄປຕໍ່ໄດ້ເນາະ. ອໍເດີນີ້ 100 ຈານ ຊື້ 100 ເລີຍ. ໂອເຄ ຊື້ 100 ເລີຍຫວາ ຊື້ 100 ກໍຕ້ອງວິນ 100 ໃຫ້ເຮົາໄດ້ລະເນາະ. ຕອນນີ້ທຸກຄົນເນາະ ໂອເຄ 1000% ເລີຍ ອໍເດີນີ້ຈານ 1000% ເລີຍຫວາ 1000% ເລີຍ. ໝັ້ນໃຈຂະໜາດເນາະ 1000% ເລີຍ. ຈັ່ງໃດກໍຕ້ອງວິນແລ້ວລະເນາະ. ຈັ່ງໃດກໍຕ້ອງວິນຈານ. ໂອເຄ ໂອ້ ໂຄດງາມເລີຍ ອໍເດີນີ້. ໂອ້ ຂຶ້ນງາມໆເລີຍຈານ ງາມໆເລີຍ ສວຍໆໆໆ. ໂອ້ ວິນງາມໆເລີຍຈານ ວິນງາມໆ. ປັບເງິນໄປຕໍ່ເນາະ ເຫັນບໍ່ ການເດີນເງິນຂອງເຮົາກະ ຖ້າວ່າວິນ ເຮົາກໍກັບມາເດີນ 15 ຫຼຽນຄືເກົ່າເນາະ. ຖ້າວ່າເສຍແລ້ວ ຂ້ອຍຈັ່ງຄູນເປັນ 30 ເດີ. ຖ້າວ່າວິນນີ້ ເຮົາຈະເດີນ 15 15 ໄປເລື້ອຍໆເນາະ. ມາ ອໍເດີນີ້ເດີ. ໂອ້ ອໍເດີນີ້ນີ້ ໂອ້ ໂອເຄທຸກຄົນເນາະ ອໍເດີນີ້ຕາມຊື້ບາດໜຶ່ງ ຕາມຊື້ບາດໜຶ່ງ. ໂອ້ ອໍເດີນີ້ເນາະ ມັນລົງມາແດງຍາວຈັ່ງຊີ້ເດີ. ທີ່ຈິງກະໃຈໜຶ່ງກະຢາກຕາມຂາຍ ເພາະວ່າມັນກຳລັງເປັນສອງຂຽວ ສອງແດງ ແລ້ວກະສອງຂຽວ ໂຕນີ້ມາແດງອີກເນາະ. ສາເຫດທີ່ວ່າກົດຊື້ເດີທຸກຄົນເດີ ເຫັນວ່າເນັດວອລຸ່ມເນາະ ເນັດວອລຸ່ມມັນຊີ້ລົງແບບຊັດເຈນເນາະ. ອໍເດີນີ້ມັນກະລົງມາຍາວຫັ້ນນະ ຢ້ານມັນສະຫຼັບຂຶ້ນໄປຂຽວຫັ້ນນະ ກໍເລີຍຕາມຊື້ຂຶ້ນໄປ ອໍເດີນີ້. ມາລຸ້ນເບິ່ງນຳກັນທຸກຄົນ ວ່າມັນຈະຂຶ້ນໄດ້ບໍ່? ຂຶ້ນໄປຍາວໆລູກ ຂຶ້ນໄປຍາວໆ 1 ວິສຸດທ້າຍ. ໂອ້ຍ ໂອ້ ເຫັນບໍ່ທຸກຄົນເນາະ ອໍເດີນີ້ຂ້ອຍສອງຈິດສອງໃຈເລີຍ ໃຈໜຶ່ງກໍຢາກຕາມແທ່ງທຽນຄູ່ເນາະ ເຫັນບໍ່ ມັນກຳລັງເປັນຄູ່ຂຽວເນາະ ຄູ່ແດງ ຄູ່ຂຽວ ຄູ່ແດງ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ໃຈໜຶ່ງກໍຕາມເນັດວອລຸ່ມໄປ ມາ ເຮົາກໍເປັນບົດຮຽນໄປຈານ. ໂອເຄ ໂອເຄ ຖືວ່າເປັນກໍລະນີສຶກສາ. ມາປັບເງິນເນາະ ພາດໜຶ່ງວິນໜຶ່ງ ບໍ່ມີບັນຫາ. ໂອເຄ ຖ້າงั้ນອໍເດີນີ້ຕາມຊື້ເດີທຸກຄົນເດີ ຕາມຊື້ເລີຍ ກົດຊື້ຈານ ເລີຍ ໄດ້ຊື້ກິນເລີຍ. ໂອເຄ ມາ ມັນກຳລັງເປັນຄູ່ຢູ່ເນາະ ເປັນຂຽວມາສອງ ເປັນແດງມາສອງເນາະ ຕອນນີ້ເນາະ ມາເບິ່ງນຳກັນເດີວ່າມັນຊິຂຶ້ນເປັນຂຽວສອງອີກໄດ້ບໍ່ເນາະ ສຳລັບອໍເດີນີ້. ມາລຸ້ນເບິ່ງນຳກັນ ຕາມມັນໄປກ່ອນ ຕາມມັນໄປກ່ອນ ອໍເດີນີ້. ຊ່ວງນີ້ຊ່ວງໄຊເວເນາະ ເອົ້າ ບໍ່ໄດ້ຕິ ບາດນີ້ຊິສະຫຼັບລົງມາແດງລະບາດນີ້. ຂຶ້ນໄດ້ ຂຶ້ນໄດ້ ອໍເດີນີ້ຂຶ້ນໄດ້ລູກ ຂຶ້ນໄປ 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 ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ຍັງມີເວລາ ຂຶ້ນໄປຕິ ໂອເຄ ເອີຍ ໂອ້ຍ ເທ່ເກີນຈານ ເທ່ເກີນ. ໂອ້ ເຫັນບໍ່ທຸກຄົນເນາະ 1 ວິສຸດທ້າຍຂຶ້ນໄປເສີຍ ເກືອບຈ່າຍເຮົາເປັນວິນ. ໂອເຄ ຈັດໄປ ຈັດໄປ. ມາ ກຳໄລມາ 41 ຫຼຽນແລ້ວເນາະ ຖືວ່າ 10% ຂອງຕົ້ນທຶນແລ້ວໄດ໋ເນາະ. ໃນຮອບໜຶ່ງນີ້ຂ້ອຍຈະເກັບ ການຫຍັງອາຈານ? ກາບຂອງ BTC ເດີເນາະ ສຳລັບທີມງານທີ່ວ່າເຂົ້າມາໃໝ່. ໂອເຄທຸກຄົນ ອໍເດີນີ້ເດີ ຕາມຂາຍອີກດູ ຕາມຂາຍເດີ ອໍເດີນີ້ຕາມຄູ່ໄປເລີຍ ຕອນນີ້ບໍ່ສົນລະ ຕາມຄູ່ເດີທຸກຄົນເດີ. ມາເບິ່ງວ່າມັນຊິເປັນໄປໄດ້ຈັກຄູ່ເນາະ. ເຮົາມານັບເບິ່ງຍ້ອນຫຼັງ ເຫັນບໍ່ທຸກຄົນ ມັນເລີ່ມມາແຕ່ໂຕນີ້ເນາະ ຂຽວມາສອງ ແລ້ວກະແດງສອງ ຂຽວສອງ ແດງສອງ ຂຽວສອງ. ອໍເດີນີ້ເປັນແດງອີກ ຕາມຂາຍລົງມາເນາະ. ມາເບິ່ງນຳກັນເດີວ່າມັນຊິລົງມາເປັນແດງໄດ້ບໍ່ ອໍເດີນີ້. ມາ ມັນເປັນຫຼາຍຄູ່ແບບນີ້ເນາະ ເຮົາເຂົ້າມາຊ່ວງທ້າຍນີ້ກະຄ່ອນຂ້າງທີ່ຈະສ່ຽງແລ້ວເດີທຸກຄົນເດີເນາະ ຄ່ອນຂ້າງທີ່ຈະສ່ຽງ. ເອົາລົງມາຕິ ໂອ້ ນິ່ງແທ້ ຕຶບ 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 ອຶບ ໂອ້ ສະເໝີເສີຍ ໂອ້ຍ ເວລາເບິດກ່ອນ ໂອ້ ໜ້ອຍດຽວທຸກຄົນ. ໂອ້ ສະເໝີເນາະ ອໍເດີນີ້ ມາເກືອບປາຍໜ້ອຍດຽວໄດ໋ມື້ກີ້ນີ້ເນາະ ໜ້ອຍດຽວ ໜ້ອຍດຽວເນາະ. ມາ ໂອ້ເນາະ ເວລາກະຍັງຢູ່ເນາະ ເອົາໃຫ້ມັນຮອດຈັກປະມານ ເອົາ 20% ເນາະທຸກຄົນເນາະ ເອົາຈັກ 80 ເດີ. ໂອເຄ ປັບເງິນເນາະ ອໍເດີນີ້ຕາມຊື້ ເອົາ ຕາມຊື້ເລີຍ ອໍເດີນີ້ຕາມຊື້ເດີ. ມາ ຄືເປັນຫຍັງຄືຕາມຊື້ເດີເນາະ ຖ້າວ່າເຮົາສູນ ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ອຸ້ຍ ອໍເດີນີ້ນີ້ ອຸ້ຍ ຄິດວ່າມັນຊິເປັນສະຫຼັບໄດ້ເນາະ. ໂອ້ ຕາມເນັດວອລຸ່ມໄປ ອໍເດີນີ້ ໂອ້ ເຫັນບໍ່ ຄິດວ່າມັນຊິເປັນຂຽວແລ້ວກະແດງ ອໍເດີນີ້ເປັນຂຽວ ໂອ້ ຄິດວ່າຊິສະຫຼັບເນາະ. ໂອ້ ແຕ່ວ່າເສັ້ນໂຕນີ້ເລີ່ມກົງແລ້ວທຸກຄົນເນາະ ເລີ່ມກົງລົງມາລະ. ໂອ້ ລົງມາແດງຍາວແທ້ວ່າ ອໍເດີນີ້ ອຶບ ໂອ້ ບໍ່ທັນລະ ບໍ່ທັນ ບໍ່ທັນ. ໂອເຄ ສະແດງວ່າກຣາຟນີ້ມັນເລີ່ມທີ່ຈະປັບໂຕເນາະທຸກຄົນເນາະ ປັບໂຕລົງມາແລ້ວເນາະ ເພາະວ່າເຮົາສັງເກດເບິ່ງຈຸດນີ້ເນາະ ສວນ ສວນວິນງາມ ໆ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ອັນນີ້ເຮົາບໍ່ວ່າກັນຢູ່ແລ້ວເນາະ ເຮົາກະເຮັດໄດ້ເຮັດເສຍເນາະ ຂໍພຽງແຕ່ທຸກຄົນມີກຳໄລຊ່ວງທ້າຍເນາະ. ສວນກໍມີກຳໄລ ຕາມກໍມີກຳໄລເນາະ ອັນນີ້ຍິນດີນຳທຸກຄົນເນາະ. ມາທຸກຄົນເນາະ ອໍເດີນີ້ຕາມຊື້ອີກເດີ ຕາມຊື້ ຕາມຊື້. ໂອ້ຍ ຂຶ້ນສູງແທ້ວະ ອໍເດີນີ້ຂຶ້ນສູງແທ້ທຸກຄົນ. ອໍ ຄິດວ່າມັນຈະເປັນຂຽວຢູ່ນີ້ເນາະ. ມາ ຖ້າວ່າມັນທະລຸສອງເສັ້ນໂຕນີ້ຂຶ້ນໄປ ມາ ອໍເດີນີ້ແຮ່ງຊື້ມາຫຼາຍຈັ່ງຊີ້ນີ້ ມັນຕ້ອງຂຶ້ນຕໍ່ໄດ້ທຸກຄົນເນາະ. ມາ ດຽວມາລຸ້ນມານຳກັນ. ເຮີ້ຍ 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 ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ ຂຶ້ນໄປນິ່ງໆກ່ອນລູກ ຂຶ້ນໄປນິ່ງໆ. ໂອເຄ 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 ນິ່ງໄວ້ກ່ອນ 5 ວິສຸດທ້າຍ ຂຽວເດີ ອໍເດີນີ້ຂຽວ ອຶບ ໂອ້ໂຫ ທຸກຄົນ ປາດ ອີກໜ້ອຍດຽວ. ໂອ້ໂຫ ເອີຍ ເກືອບແລ້ວ ເກືອບແລ້ວ ເກືອບມັນຊິລົງມາແດງແລ້ວມື້ກີ້ນີ້ເນາະ. ປາດໂທ້ ໂອ້ ຍັງເບກໄວ້ທັນເນາະ ຍັງເບກໄວ້ທັນຢູ່ ເບກໄວ້ທັນຢູ່. ມາ ໄປກັນຕໍ່ ໄປກັນຕໍ່. ໂອເຄ ດຽວປັບເງິນ ປັບເງິນ ອໍເດີນີ້ ປັບເງິນເດີ 15 ຫຼຽນ. ໂອເຄ ອໍເດີນີ້ຕາມຊື້ ເອົ້າ ສວນເລີຍເນາະ ສວນເທັກນິກສາມຂຽວເດີທຸກຄົນເດີ. ມາ ຂ້ອຍລອງສວນເທັກນິກຂອງຕົວເອງລອງເບິ່ງເນາະ ອໍເດີນີ້ເດີ. ລອງສວນລອງເບິ່ງເດີ ດຽວມາເບິ່ງນຳກັນທຸກຄົນເນາະ ວ່າມັນຈະເປັນຈັ່ງໃດ. ເພາະວ່າປົກກະຕິແລ້ວທຸກຄົນເນາະ ມັນເກີດມາສາມຂຽວຈັ່ງຊີ້ ຂ້ອຍຈະຂາຍບາດໜຶ່ງ ແຕ່ອໍເດີນີ້ຂ້ອຍຕາມຊື້ເນາະ. ເຮີ້ຍ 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 ໂອ້ ໂອ້ ບໍ່ໜ້າສວນເລີຍທຸກຄົນ ອໍເດີນີ້. ໂອ້ ຍ ຕາຍ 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 ໂອ້ຍ ໂຄດງາມເລີຍ. ປາດ ທຸກຄົນເນາະ ສາເຫດເນາະທຸກຄົນເນາະ ໂອ້ ຂ້ອຍຕາມເນັດວອລຸ່ມປາຍອໍເດີນີ້ ໂອ້ ເສຍດາຍ ບໍ່ໜ້າສວນມັນເລີຍ. ໂອ້ ຄິດວ່າຊິຂຶ້ນໄປສີຂຽວໄດ້ ໂອ້ ຕາຍ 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 ໂອ້ ສວນເທັກນິກຕົວເອງທຸກຄົນເນາະ. ໄປ ໂອເຄ ບໍ່ເປັນຫຍັງເນາະ ມາ ປັບເງິນເນາະ ໂອເຄເນາະ ອໍເດີນີ້ ໂອ້ ນິ່ງແທ້ເນາະ ອໍເດີນີ້. ໂອເຄທຸກຄົນ ອໍເດີນີ້ເດີ ຕາມຊື້ ຊື້ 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 ຊື້. ເອົ້າ ຢ່າເຮັດຈັ່ງຊັ້ນ ເຮົາອໍເດີນີ້ນະ ເຮົາສວນເດີ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້ເລີຍເນາະ. ມາ ຄືມື້ກີ້ນີ້ເນາະ ແມ່ນຢູ່ເນາະ ມັນເປັນແທ່ງທຽນນ້ອຍເນາະ ຖ້າວ່າມັນເປັນແທ່ງທຽນຂຽວທີ່ຍາວນີ້ ຂ້ອຍກໍມັກຂາຍເນາະ ເພາະວ່າເສັ້ນໂຕນີ້ນີ້ເລີ່ມຕັດແລ້ວ ແຕ່ວ່າມັນເປັນແທ່ງທຽນນ້ອຍຈັ່ງຊີ້ນີ້ ຂ້ອຍຄິດວ່າມັນມີໂອກາດກັບຂຶ້ນໄປອີກເນາະ ເປັນລັກສະນະແບບນີ້ເນາະ ມັນຈະບໍ່ລົງໄວເກີນໄປ. ຈັ່ງໃດລູກ ອໍເດີນີ້ຂຶ້ນໄດ້ບໍ່? ໄປຍາວໆຕິ. ໂອ້ຍ ປິດແດງ ເອີຍ ເສຍດາຍ ເສຍດາຍ. ໂອເຄທຸກຄົນເນາະ ອໍເດີນີ້ຖືວ່າລົງມາແດງເນາະ ຕາມທີ່ມັນເປັນແນວໂນ້ມຂອງມັນເລີຍເນາະ ເນາະ ໄປສວນວິນກໍຍິນດີນຳທຸກຄົນເນາະ. ເຫັນບໍ່ ຈຸດນີ້ເລີຍເນາະ ຈຸດທີ່ວ່າເສັ້ນມັນຕັດກັນລົງມາເນາະ. ໂອເຄ ບໍ່ເປັນຫຍັງ ເຮົາຫາກະພາດສອງໄມ້ເທົ່ານັ້ນເນາະ ອາດຈະພາດແດ່ ວິນແດ່. ອໍເດີນີ້ຜ່ານກ່ອນເດີທຸກຄົນເດີເນາະ. ດຽວອໍເດີຕໍ່ໄປ ອໍເດີຕໍ່ໄປເດີ. ໂອເຄ ມາ ເຮົາຕັ້ງເປົ້າໄວ້ຢາກໄດ້ກຳໄລ 60 ຫຼຽນ ເອີຍ 80 ຫຼຽນເນາະ ໃນຮອບນີ້ເດີເນາະ. ເອົາຈັກ 20 ເປີເຊັນ ເອົາຈັກ 20 ເປີເຊັນ ເພາະວ່າມື້ນີ້ກະກຳໄລມາຫຼາຍລະ. ຖ້າເປັນໄປໄດ້ທຸກຄົນເນາະ ຈຸດນີ້ເນາະ ຂ້ອຍກະມັກຕາມຂາຍຢູ່ເນາະ ຕາມຂາຍ ແຕ່ວ່າມັນລົງມາຍາວຈັ່ງຊີ້ເນາະ ລົງມາເປັນແທ່ງທຽນບໍ່ສະເໝີກັນນີ້ ແນ່ນອນມັນມີໂອກາດພັກໂຕຂຶ້ນໄປຂຽວໄດ້ເນາະ ເຮັດໃຫ້ຂ້ອຍຕາມຊື້ໃນອໍເດີນີ້ເນາະ ແຕ່ວ່າອໍເດີນີ້ກໍບໍ່ໄດ້ຊື້ອີກເນາະ. ໂອ້ ເສຍດາຍ ເສຍດາຍ ແມ່ນຕາມຊື້ໃຫ້ສຸດກໍດີເນາະ ເຫັນບໍ່? ອຶບ ໂອ້ຍ ອັນຕະລາຍແທ້ວະ ເລີ່ມອັນຕະລາຍແລ້ວໄດ໋ທຸກຄົນເນາະ. ຖ້າວ່າເປັນແທ່ງທຽນຈັ່ງຊີ້ ຂ້ອຍກໍຍອມແມ່ນເນາະ. ມາ ໄປຕໍ່ທຸກຄົນ ໄປຕໍ່. ກະພາດສອງໄມ້ເນາະ ການເດີນເງິນນີ້ແຫຼະສຳຄັນທຸກຄົນເນາະ. ເຮົາພາດເຮົາກໍຄູນເງິນຂຶ້ນໄປເນາະ. ໃຜມີງົບນ້ອຍກໍລໍຖ້າໄມ້ທີ່ໝັ້ນໃຈຈັ່ງອອກທຸກຄົນເນາະ. ໄມ້ທີ່ເຮົາໝັ້ນໃຈເນາະ ຄິດວ່າໂອເຄ ມີອັດຕາການຊະນະສູງ ເຮົາຈັ່ງອອກ. ມາທຸກຄົນເນາະ ອໍເດີນີ້ເດີ ອໍເດີນີ້ຕາມຂາຍເດີ ອໍເດີນີ້ມາ. ຖ້າວ່າມັນຂຶ້ນມາພັກໂຕຈັ່ງຊີ້ນີ້ ໂອ້ ມີໂອກາດຖືກແຮງຂາຍ. ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້ເລີຍ. ມາ ໂອ້ ຂຶ້ນຂຽວແທ້. ມາ ມາລຸ້ນມານຳກັນ. ແນ່ນອນເນາະວ່າເລື່ອງເທັກນິກທຸກຄົນເນາະ ຄົນເຮົາມັນກະແຕກຕ່າງກັນແມ່ນບໍ່? ເທັກນິກນີ້ຄົນເຮົາແຕກຕ່າງກັນ. ໂດຍ ສະນັ້ນ ແມ່ນໆ ມັນມີຢູ່ແລ້ວເນາະ ຄົນທີ່ວ່າໄດ້ກັບຄົນທີ່ວ່າເສຍເນາະ. ຄົນໜຶ່ງໄດ້ນີ້ ຄົນໜຶ່ງຕ້ອງເສຍຢູ່ແລ້ວການເທຣດເດີ ທຸກຄົນຕ້ອງເຂົ້າໃຈເລີຍເນາະ. ເຮົາບໍ່ເປັນກຸ່ມຄົນທີ່ເສຍເງິນ. ອຸ້ຍ ໂອ້ ແຮງໂພດຕິອໍເດີນີ້ ກໍຕ້ອງເປັນຄົນທີ່ມີກຳໄລທຸກຄົນເນາະ. ປາດ ອໍເດີນີ້ມັນຄືຂຶ້ນແຮງແທ້ວະ. ໂອ້ 2 ວິສຸດທ້າຍ. ໂອ້ ແຮງໂພດ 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 ອໍເດີນີ້. ມາ ນີ້ແຫຼະທຸກຄົນເນາະ ເຫັນບໍ່? ຂະໜາດຂ້ອຍເສຍ ສະແດງວ່າທຸກຄົນໄດ້. ຂ້ອຍໄດ້ ທຸກຄົນຕ້ອງເສຍເນາະ ຖ້າວ່າເຮົາສວນໄດ້ ເຮົາຕາມກັນນີ້ກໍໜ້າໂອເຄຢູ່ເນາະ. ໂອເຄ ມາ ອໍເດີນີ້ທຸກຄົນ. ໂອເຄ ຕາມຂາຍເດີ ອໍເດີນີ້ ໄມ້ທີສີ່ ມາ ຕາມຂາຍເລີຍ. ຖ້າວ່າບໍ່ມີຫຍັງຜິດພາດ ອໍເດີນີ້ນີ້ ມັນບໍ່ທະລຸເສັ້ນສີສົ້ມໂຕນີ້ຂຶ້ນໄປເດີທຸກຄົນເດີເນາະ. ໝັ້ນໃຈເລີຍ ອໍເດີນີ້ມາເນາະ. ຢ່າເຮັດໄດ້ຄືມື້ກີ້ນີ້ເນາະ 2 ວິສຸດທ້າຍຊິຂຶ້ນໄປນີ້. ດຽວເຮົາມາລຸ້ນມານຳກັນທຸກຄົນນະ. ດຽວເຮົາມາລຸ້ນມານຳກັນເດີ ອໍເດີນີ້ ຈັ່ງໃດມັນກໍຕ້ອງປິດແດງໄດ້ ອໍເດີນີ້. ຢ່າເດີລູກ ນິ່ງໄວ້ເດີ. ໂອເຄ ຄູນເງິນໄມ້ທີສີ່ ໂອເຄ ສວຍງາມຫຼາຍ ອໍເດີນີ້ທຸກຄົນ. ເຫັນບໍ່? ໂອ້ ງາມໆ ເຫັນບໍ່? ໂອ້ ນີ້ແຫຼະເນາະ ການເດີນເງິນນີ້ສຳຄັນທຸກຄົນເນາະ. ເຮົາພາດໄປສາມໄມ້ເນາະ ໄມ້ທີສີ່ເຮົາວິນ ເຫັນບໍ່ເນາະ ກໍມີກຳໄລມາເນາະ ກຳໄລມາ 73. ອີກໄມ້ໜຶ່ງທຸກຄົນເນາະ ຍັງບໍ່ເຊົາ ອີກໄມ້ໜຶ່ງ ອີກໄມ້ໜຶ່ງ ຊິໄປອີກໄມ້ໜຶ່ງເດີ. ຖ້າວ່າວິນອີກໄມ້ໜຶ່ງ ຈະພັກເລີຍເນາະໃນຮອບນີ້. ໂອເຄເນາະ ອໍເດີນີ້ຕາມຂາຍ ໄປເດີ. ແຮງຂາຍມາຫຼາຍເນາະ ມາເບິ່ງນຳກັນວ່າມັນຊິທະລຸຈຸດເກົ່າລົງມາໄດ້ບໍ່. ແຕ່ວ່າສັງເກດເບິ່ງໄສ້ທຽນໂຕນີ້ເດີທຸກຄົນເດີ ເຫັນບໍ່? ໂຕນີ້ເນາະ ລົງມາແລ້ວກັບຂຶ້ນໄປ. ໂອເຄ ມັນທະລຸລົງມາຈັ່ງຊີ້ນີ້ ຄ່ອຍໆໝັ້ນໃຈແດ່ທຸກຄົນເນາະ. ຄ່ອຍໆໝັ້ນໃຈແດ່ ຖ້າວ່າມັນທະລຸລົງມາເນາະ. ມາ ດຽວມາເບິ່ງທຸກຄົນເນາະ ຖ້າວ່າວິນອໍເດີນີ້ ເຮົາກຳໄລແບບເກີນເປົ້າເລີຍນະ. ໂອ ແດງງາມໆ ອໍເດີນີ້ແດງງາມໆ ສວຍ. ໂອ້ ກິນເຕັມທຸກຄົນ ອໍເດີນີ້ ຮຽບຮ້ອຍ ວິນ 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 ກຳໄລ 87.5 ຫຼຽນເນາະ ຕົ້ນທຶນ 400 ຫຼຽນ ທຸກຄົນເຫັນບໍ່ ຮອບນີ້ ອາດຈະມີພາດແດ່ ວິນແດ່ເນາະ. ຈັ່ງໃດທຸກຄົນ ມີຄົນ ຜູ້ຕິດຕາມກໍຕ້ອງມີກຳໄລໄດ໋ເນາະ ສວນກໍມີກຳໄລທຸກຄົນເນາະ. ຫຼັກໆແລ້ວເນາະ ໃນມີດຕິ້ງຂອງຂ້ອຍ ບໍ່ວ່າຊິຕາມເນາະ ບໍ່ວ່າຊິສວນ ຂ້ອຍກໍຢາກໃຫ້ທຸກຄົນມີກຳໄລເບິດທຸກຄົນເນາະ ທຸກຄົນເນາະ. ອັນນີ້ເປັນສິ່ງທີ່ວ່າຂ້ອຍປາດຖະໜາເນາະ ວ່າຢາກໃຫ້ທຸກຄົນມີກຳໄລ ຄົນທີ່ເຂົ້າມາຮ່ວມມີດຕິ້ງເນາະ ຫຼືວ່າເຂົ້າມາແລ້ວໄດ້ຄວາມຮູ້ ໄດ້ເທັກນິກໃໝ່ໆບໍ່ເນາະ ກະອັນນີ້ແຫຼະທຸກຄົນເນາະ ສິ່ງທີ່ວ່າຂ້ອຍຢາກໃຫ້ທຸກຄົນໄດ້ເນາະ ມີກຳໄລກະຍິນດີນຳທຸກຄົນເນາະ. ໄດ້ໜ້ອຍແງ່ຫຼາຍກະຂຶ້ນກັບຕົ້ນທຶນຂອງເຮົາໄດ໋ເນາະ. ໂອເຄ ມາ ສຳລັບຮອບນີ້ຕາມເປົ້າແລ້ວທຸກຄົນເນາະ ເກືອບໆ 100 ຫຼຽນເລີຍເນາະ. ຈັ່ງໃດ ມີກຳໄລບໍ່ ຫຼືວ່າບໍ່ກ້າອອກຕາມ ຊັ້ນວ່າ ເບິ່ງຂ້ອຍເທຣດວ່າທຸກຄົນ. ໂອ້ ບວກມາ 28 ເນາະ. ສຶກສາເດີອາຈານ. ໂອເຄ ສຸດຍອດຫຼາຍ. ໂອເຄ ກໍລະນີສຶກສາກໍຕັ້ງໃຈເນາະ ພະຍາຍາມເທຣດຕາມເທຣນເນາະ ສັງເກດເບິ່ງແທ່ງທຽນໃຫ້ເປັນເນາະ ແທ່ງທຽນໂຕນີ້ບົ່ງບອກຈັ່ງໃດເນາະ ແຮງຊື້ແຮງຂາຍເຂົ້າມາຈັ່ງໃດເນາະ ການເຄື່ອນທີ່ຂອງແທ່ງທຽນມີຫຼາຍເນາະ ເຮົາຕ້ອງໄດ້ສຶກສາເນາະ. ຖ້າວ່າເຮົາບໍ່ຢາກສຶກສານີ້ ແນ່ນອນແຫຼະເນາະ ກໍບໍ່ເກັ່ງທັງມວນແຫຼະທຸກຄົນເນາະ. ສຳລັບຮອບນີ້ຖືວ່າຕາມເປົ້າທຸກຄົນເນາະ. ສຳລັບມື້ນີ້ຂ້ອຍເອງກໍອາດຈະເປີດມີດຕິ້ງສອງຮອບນີ້ເນາະ ຮອບເດິກອາດຈະບໍ່ໄດ້ຂຶ້ນເນາະ ແຕ່ວ່າຈະມີທີມງານຜູ້ອື່ນເນາະ ຂຶ້ນເປີດມີດຕິ້ງເທຣດ ທຸກຄົນກໍເຂົ້າໄປຮ່ວມສຶກສານຳເຂົາເຈົ້າໄດ້ເນາະ. ທຸກໆມີດຕິ້ງກໍເຂົ້າໄປຮ່ວມສຶກສານຳເນາະ ເຂົາເຈົ້າເທຣດໄດ້ ຫຼືວ່າເທຣດເສຍ ເທຣດເສຍຍ້ອນຫຍັງ ເທຣດໄດ້ຍ້ອນຫຍັງເນາະ ເອົາເປັນບົດຮຽນທຸກຄົນເນາະ. ໂອເຄ ມາ ຂອບໃຈທຸກຄົນທີ່ເຂົ້າຮ່ວມທຸກຄົນເນາະ ສຳລັບຮອບນີ້ເດີ ບາຍບາຍ. ເຈີກັນໃໝ່ຮອບຕໍ່ໄປທຸກຄົນ ເຈີກັນໃໝ່ເນາະ. ໂອເຄ ບາຍບາຍທຸກຄົນ ໝານໆເດີ.